ແລ້ວຕົວນີ້ກໍຈະເປັນໄອເດຍຂອງການເຮັດເສື້ອເນາະ ກໍຄືເສື້ອຂາວເຫຼົ່ານີ້ນະ ເຮົາຈະເຕີມຈິນຕະນາການຂອງເດັກໆເຂົ້າໄປ ໂດຍການແປະມືທີ່ສີ ແລ້ວເອົາມາແປະໃສ່ເສື້ອນີ້ເນາະ ເພື່ອໃຫ້ເດັກໆກໍເໝືອນຜ້າຂາວເນາະ ເຮົາຕ້ອງເຕີມຈິນຕະນາການໃຫ້ເຂົາ ບໍ່ຕ່າງຈາກທີ່ເຮົາມາສ້າງໂຮງຮຽນ ມາມອບອາຫານ ມາມອບຄວາມສຸກ ມາມອບເຄື່ອງຊ່ວຍເຫຼືອໃຫ້ພວກເຂົາ ເພື່ອໃຫ້ພວກເຂົາເຕີບໂຕເປັນຜູ້ໃຫຍ່ທີ່ມີຄຸນນະພາບ ແລະກະມີຈິນຕະນາການເພື່ອພັດທະນາສັງຄົມຕໍ່ໄປເນາະ. ນອກຈາກນີ້ຍັງມີສາຍແຂນທີ່ເຮັດມາຈາກຝີມື ແລະ ຄວາມຕັ້ງໃຈຂອງນ້ອງໆເອງ ທີ່ພວກເຮົາຈະໄດ້ເອົາໄປຂາຍທີ່ ສປ ຈີນ. ອັນນີ້ກໍເປັນໄອເດຍທີ່ວ່າພວກເຮົາຄິດຄົ້ນຢູ່ກັບໝູ່ເຮົາເນາະ ແລະ ເສື້ອທັງໝົດເຫຼົ່ານີ້ແມ່ນເຮົາຈະກັບໄປສົ່ງຂາຍທີ່ປະເທດຈີນ ເພື່ອເອົາກຳໄລນັ້ນມາລະດົມທຶນ ເພື່ອເປັນອາຫານ ເປັນອຸປະກອນການຮຽນ ແລ້ວກໍເປັນເສື້ອຜ້າ ແລ້ວກໍເປັນອື່ນໆທີ່ນ້ອງໆເຂົາຂາດເນາະ ເພື່ອສົ່ງເສີມການສຶກສາໃຫ້ເຂົາເຈົ້າມີແຮງບັນດານໃຈໃນການເຕີບໃຫຍ່ ແລະ ກໍພັດທະນາສັງຄົມຕໍ່ໄປເນາະ. ໂອເຄ ແລ້ວຕໍ່ໄປນີ້ຈະເປັນຈັ່ງໃດ ເຮົາກໍມາເບິ່ງນຳກັນວ່າກຳໄລເຮົາຈະໄດ້ເທົ່າໃດ ກໍຈະເອົາມາເຮັດກິດຈະກຳຫຍັງຕໍ່ກັບເດັກໆເນາະ. ໂອເຄ ສຳລັບມື້ນີ້ ບາຍບາຍ ເທົ່ານີ້.